ສະບາຍດີພໍ່ແມ່ພີ່ນ້ອງເນາະ, ມື້ນີ້ບ່າວຫຼັ່ງຂຶ້ນມາດອຍ ພາມາເບິ່ງບັນຍາກາດຢູ່ດອຍ. ເລີ່ມມີການພັດທະນາແລ້ວເດີພໍ່ແມ່ພີ່ນ້ອງຢູ່ດອຍນະ, ເຫັນບໍ່? ຈະມີລົດຟອດ ລົດແທັກເຕີແບບນີ້ນະ. ຊາວບ້ານຢູ່ເຂດດອຍ ໂອ້ ມາດຽວນີ້ນີ້ພາກັນແຕ່ງເຮືອນເລີຍ, ເລີ່ມແຕ່ງເຮືອນນະ. ບ່າວຫຼັ່ງມາເຫັນ ກໍເລີຍວ່າເກັບພາບມາໃຫ້ເບິ່ງນະ. ກໍໄດ້ມີລົດແທັກເຕີບັກຫຼາຍໆຄັນນະ. ເຮືອນຜູ້ໃດກໍເລີ່ມປັບປຸງ ເລີ່ມແຕ່ງເຮືອນກໍ່ມາແລ້ວຕອນນີ້ ຢູ່ດອຍພີ້ນະ ຈອມດອຍພີ້ເນາະ. ເອົາ ບັດນີ້ພາມາເບິ່ງການບັນທຸກຊາຍແມ່ນ້ຳຂອງມາດອຍ. ເອົາລົດສີເຫຼືອງໃຫຍ່ໆແບບນີ້ມາຢູ່ດອຍເນາະ, ເພາະວ່າຢູ່ດອຍກະເລີ່ມມີການພັດທະນາແລ້ວເດີພໍ່ແມ່ພີ່ນ້ອງເບິ່ງເນາະ, ຢູ່ດອຍທາງເໜືອຂອງປະເທດລາວ. ເອົາ ຕອນນີ້ບ່າວຫຼັ່ງຈະເອົາຂີ້ຊາຍມາໃຫ້ພໍ່ລົງໃຫ້ເຂົາເຈົ້າກ່ອນ ໃຫ້ຊາວບ້ານກ່ອນ. ຂັບລົດຟອດບໍ່? ເປັນໂຊເຟີລົດເດ້? ບໍ່ເປັນອະ? ບໍ່ເຄີຍມາທາງດອຍຈັກເທື່ອເນາະ, ມາຄັ້ງແລກ ເອົາລົດໃຫຍ່ແບບນີ້ມາດອຍນະ. ມາຣີວິວໜ້ອຍໜຶ່ງກ່ອນ. ເບິ່ງຂີ້ຊາຍ ນີ້ມັນຊາຍນ້ຳຂອງນີ້. ອັນນີ້ມັນຊາຍນ້ຳຂອງປະມານນີ້ ຢູ່ເມືອງປາກແບງ ແຂວງອຸດົມໄຊ ພາກເໜືອປະເທດລາວ. ຢູ່ນີ້ປັບເດີ່ນເນາະ, ປັບເດີ່ນແຕ່ງເຮືອນບາດນີ້. ເຫັນບໍ່? ເອົາເສົາມາແຕ່ງເຮືອນເນາະ. ນີ້ ອັນນີ້ເປັນເຮືອນເກົ່າເນາະ, ເຮືອນເກົ່າ ເຮືອນຝາໄມ້ເຮ້ຍແບບນີ້ ແຕ່ວ່າເອົາເສົາແບບນີ້ມາແຕ່ງເຮືອນໃໝ່ແລ້ວບາດນີ້, ແຕ່ງເຮືອນງາມແລ້ວເດ້ບາດນີ້. ໂອ້ ຟືນຫຼາຍແທ້ຫຼາຍວ່າ. ນີ້ຟືນບັກຫຼາຍໆ. ນີ້ເຮືອນງາມແລ້ວບາດນີ້, ເລີ່ມແຕ່ງເຮືອນງາມ. ໂອ້ ພຸ້ນ ຕາມພູຕາມຜາພຸ້ນເນາະ. ຢູ່ດອຍ ທາງດອຍ ທາງປະເທດລາວເລີ່ມພັດທະນາ ມີການປ່ຽນແປງ ມີການຈະເລີນຂຶ້ນຫຼາຍແລ້ວ. ເຖິງວ່າຊາວບ້ານຈະຢູ່ດອຍ ແຕ່ວ່າອາຊີບນີ້ມີລາຍໄດ້ນີ້ເງິນຫຼາຍເດ້ພໍ່ແມ່ພີ່ນ້ອງ, ບໍ່ຄືໃນເມືອງເດ້. ໃນເມືອງແຕ່ງຕົວງາມຫຼາຍເດ້ພໍ່ແມ່ພີ່ນ້ອງ. ປະມານນີ້ເນາະ ໝູ່ບ້ານເຂດດົງເຂດດອຍ. ຂອບໃຈ ຂອບໃຈ. ເມື່ອກີ້ເວົ້າຢອກອ້າຍເນາະ, ເອົາ M100 ໃຫ້ກິນແທນເລີຍບັດນີ້. ອ້າຍເພິ່ນຊື້ M100 ໃຫ້ກິນ. ສະບາຍເລີະບໍ່ ມາເຖົ້າ? ເຮືອນຢູ່ນີ້ຕິ ແມ່ເຖົ້າ? ແປງເຮືອນໃໝ່ເດີ, ແປງເຮືອນໃໝ່ແລ້ວເອົາຊາຍນຳເດີ ມາສົ່ງໃຫ້. ຊິຂາຍຖືກໃຫ້ບັດນີ້ນະ. ເນາະ ຢອກແມ່ເຖົ້າ. ຄັນແປງເຮືອນບອກເອົາຊາຍຊ່ວຍເດ້, ຊື້ຊາຍຊ່ວຍເດ້. ໄປໂຮງຮຽນບໍ່? ໄປໂຮງຮຽນບໍ່? ບໍ່ໄປ. ໄປແລ້ວ. ໂອເຄ ບັດນີ້ໄປໄດ້ແລ້ວບັດນີ້. ກັບເຮືອນບັດນີ້. ກັບກັນເດີພໍ່ເຖົ້າເດີ. ຂອບໃຈຫຼາຍ. ມາຜູ້ດຽວມື້ນີ້ ຂຶ້ນດົງຂຶ້ນດອຍນະ. ເປັນຄລິບແລກເນາະ, ຄລິບແລກ ຄອນເທັນແລກທີ່ບ່າວຫຼັ່ງຂີ່ລົດບັນທຸກຂະໜາດໃຫຍ່ແບບນີ້ຂຶ້ນມາດອຍ. ຕອນມານີ້ຫົວໃຈຈະວາຍນະ, ນຶກວ່າຈະມາບໍ່ໄດ້, ຕື່ນ ຢ້ານ. ຄອນເທັນຂອງບ່າວຫຼັ່ງກະສ່ວນຫຼາຍກະແບບເປັນຄົນມັກຂີ່ລົດຈັກນະ, ມັກຂີ່ລົດຈັກເດີນທາງ. ພາສາລາວວ່າລົດຈັກເນາະ, ສ່ວນພາສາໄທຈະວ່າລົດມໍໄຊ, ພາສາລາວຈະເອີ້ນວ່າລົດຈັກເນາະ. ບ່າວຫຼັ່ງມັກຂີ່ລົດຈັກເດີນທາງໄປດອຍ ຫຼືວ່າໄປໃນເມືອງ, ແຕ່ວ່າຄລິບນີ້ເປັນຄລິບແລກທີ່ບ່າວຫຼັ່ງຂີ່ລົດບັນທຸກຂະໜາດໃຫຍ່ແບບນີ້ນະ ຂຶ້ນດອຍ. ຄັ້ງແລກເລີຍເນາະ, ເປັນຄອນເທັນແລກເລີຍ. ບໍ່ຮູ້ວ່າຈະໄດ້ຍອດວິວເທົ່າໃດຄລິບນີ້ນະ. ໄດ້ເງິນ 6 ລ້ານ 6 ລ້ານ 2 ແສນ ມາສຸດນີ້ລວຍເລີຍ. ແຕ່ວ່າບໍ່ແມ່ນເງິນຂອງບ່າວຫຼັງເນາະ ເປັນເງິນຂອງຫົວໜ້າ. ນີ້ນະ ເຫັນບໍ່ ເຮືອນເຂົາເຈົ້າກຳລັງສ້າງຂຶ້ນໄດ໋ ບາດນີ້ພໍ່ແມ່ພີ່ນ້ອງເບິ່ງເນາະ. ປາດ ໂອ້ ມີສວນຜັກງາມຂະໜາດ ນີ້ ເບິ່ງເຮືອນຫຼັງນີ້ ເຫັນບໍ່ ກຳລັງກໍ່ສ້າງຂຶ້ນ ຢູ່ລາວ ແລ້ວກໍເລີ່ມມີການພັດທະນາຫຼາຍແລ້ວເດີ ພໍ່ແມ່ພີ່ນ້ອງ. ຕາມທີ່ບ່າວຫຼັງເບິ່ງນີ້ ຢູ່ດອຍນີ້ຈະມີເງິນ ຄົນຢູ່ດອຍນີ້ເບິ່ງຄືແຕ່ບໍ່ມີເງິນ ແຕ່ວ່າຊີວິດຈິງນີ້ມີເງິນໄດ໋ ພໍ່ແມ່ພີ່ນ້ອງ. ເພາະວ່າຊາວບ້ານຢູ່ເຂດດອຍນີ້ເຮັດອາຊີບສ່ວນຫຼາຍກໍແບບລ້ຽງສັດ ລ້ຽງງົວ ລ້ຽງຄວາຍ ລ້ຽງແບ້ ລ້ຽງໝູແບບນີ້ເນາະ ແລ້ວກໍເຮັດການກະເສດແບບປູກເຂົ້າ ເຮັດໄຮ່ເຂົ້າ ໄຮ່ສາລີ ແບບນີ້ເນາະ ລ້ຽງສັດ ແລ້ວກໍປູກພືດຂາຍແບບນີ້ນະ ລາຍໄດ້ນີ້ໄດ້ຫຼາຍເດ້ພໍ່ແມ່ພີ່ນ້ອງ. ຂະໜາດບ່າວຫຼັງມາຖ່າຍຄລິບ ຍັງບໍ່ໄດ້ເງິນຫຼາຍເທົ່າກັບຊາວບ້ານນະ. ເຂົາເຈົ້າເບິ່ງບ່າວຫຼັງນີ້ຄືແຕ່ມີເງິນຫຼາຍ ແຕ່ທີ່ຈິງບໍ່ແມ່ນ ກໍເປັນຢູທູບເບີ ຊ່ອງຢູທູບນ້ອຍໆເນາະ. ໃນທີ່ສຸດກໍເຮັດພາລະກິດສຳເລັດແລ້ວເນາະ ເອົາຂີ້ຊາຍໄປໃຫ້ຊາວບ້ານ ໃຫ້ລູກຄ້າລຽບຮ້ອຍ. ເບິ່ງເນາະ ລົດບັກໃຫຍ່ໆນີ້. ໂອ້ ສະບາຍດີ. ປາ ວິວງາມແທ້ງາມ ມາເບິ່ງ ທາງສາຍນ້ຳຈະຢູ່ພຸ້ນເນາະ ໄຫຼມາແຕ່ພຸ້ນ ບ້ານກໍລຽບຕາມໜ່ວຍພູໜ່ວຍຜາ ມີທົ່ງນາທາງດ້ານນັ້ນ ມີໄຮ່ເຂົ້າ ນີ້ເຮືອນຊານບ້ານຊ່ອງເຂົາເຈົ້າຢູ່ແຄມທາງແບບນີ້. ເບິ່ງເສັ້ນທາງເປັນເສັ້ນທາງຫີນແບບນີ້ນະ ມາໄດ້ສະບາຍເນາະ ຍາມຝົນນີ້ມາໄດ້ ລົດເກັງກໍມາໄດ້ເນາະ ທາງດີ ທາງດີຈົນມາຮອດດອຍ ມາຮອດໝູ່ບ້ານແຫ່ງນີ້ເລີຍເນາະ. ກໍປະມານນີ້ເນາະ ພໍ່ແມ່ພີ່ນ້ອງ ມື້ນີ້ກໍພາມາເບິ່ງວ່າໝູ່ບ້ານຢູ່ເຂດດອຍນີ້ເລີ່ມມີການພັດທະນາເປັນຈັ່ງໃດເນາະ.